ສະບາຍດີ ມື້ນີ້ມາພົບມາພໍ້ກັບລິນ ສາວຫຼວງພະບາງພາກິນເນາະ. ມື້ນີ້ພາພີ່ນ້ອງມາກິນກ້ອຍຫອຍ ກ້ອຍຫອຍໂຕບັກໃຫຍ່ເລີຍ. ນີ້ ດຽວຕັກໃຫ້ພີ່ນ້ອງເບິ່ງກ່ອນ. ຜັກກັບເຮົາກໍມີຫຼາຍຢ່າງເນາະ ຕາມທີ່ເຫັນເລີຍ ແລ້ວກໍມີເຫັດນາງລົມ ໜຶ້ງເຫັດນາງລົມພ້ອມເນາະ. ເຮົາມາເລີ່ມກິນກັນເລີຍເນາະ. ຄຳແລກ ເນັ້ນຫອຍ. ແຊບພີ່ນ້ອງເອີຍ. ເຜັດດີຄັກ. ແຊບໆນຳກັນເດີພີ່ນ້ອງເດີ. ຂັ້ນຕ່ຳ ປູກເອງ. ສະຫຼັດນີ້ກໍຈາກສວນເຮົາເອງເດີພີ່ນ້ອງ ກັນກຳກໍປູກເອງ. ຄັກໆ ພີ່ນ້ອງເອີຍ ມີແຕ່ຫອຍໂຕໃຫຍ່ໆ. ແຊບໆນຳກັນເດີ. ພີ່ນ້ອງພາກັນກິນເຂົ້າກັບຫຍັງນໍ? ມາເດີ ແຊບໆນຳກັນ. ວິວທາງຫຼັງ. ສ່ວນຂ້ອຍເອງເນາະ. ຄືຈິບຢາກແທ້ເນາະ ບາດນີ້ເນາະ. ເຜັດຄັກພີ່ນ້ອງເອີຍ. ເລືອກເອົາໂຕໃຫຍ່ໆກ່ອນເດີພີ່ນ້ອງ. ຫອຍ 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 ໂຊຈັກໜ້ອຍໜຶ່ງ. ມາເດີ ກິນເຂົ້ານຳກັນ. ພາບສຽງເປັນແນວໃດກະຝາກຄອມເມັນໃຫ້ແດ່ເນີ ຈະໄດ້ເອົາໄປຕິດ ແບບເອົາໄປປັບປຸງຕົວເອງຈັ່ງຊີ້ນະ. ຜັກກະຫຼາຍໂພດ ບໍ່ຮູ້ຊິກັບຫຍັງ. ຂໍໂທດຂໍອະໄພ ກິນເຜັດນະ ກິນເຜັດຫຼາຍ. ຊອກໃຫຍ່ໆກ່ອນນະ. ເຫັນດີບໍ່? ນີ້ຄືຫຍິບຍາກແທ້ເນາະບາດນີ້. ແຊບເລີຍນະພີ່ນ້ອງ. ດຽວຈະວ່າບໍ່ກັບຜັກ ມັນຫຼາຍໂພດຈົນບໍ່ຮູ້ຊິກັບຫຍັງເລີຍພີ່ນ້ອງເອີຍ. ເຂົ້າກະຕິດມືຄັກ. ອີ່ມແລ້ວເດີພີ່ນ້ອງເດີ ເຂົ້ານີ້ເດີ ເຮົາຈະກິນກ້ອຍຫອຍຢ່າງດຽວເນາະ ວັນນີ້ເນາະ. ເຫັນບໍ່ນໍ? ກິນບໍ່ເບິດດອກ ໂຊຊື່ໆ. ອີ່ມແລ້ວພີ່ນ້ອງ ຊ່ຳນີ້ລະ. ເປັນຈັ່ງໃດກະຝາກຕິດຕາມຮັບຊົມກັນແດ່ເດີ ຝາກກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອຊິບໍ່ພາດຄລິບຕໍ່ໄປເນາະ. ຄຳສຸດທ້າຍແລ້ວເນາະ. ພາບສຽງເປັນແນວໃດກໍສາມາດຕິຊົມກັນເຂົ້າມາໄດ້ເນາະ ເພາະວ່າເຮົາຈະເອົາໄປປັບປຸງຕົວເນາະ. ສຳລັບມື້ນີ້ກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ສະບາຍດີ.